ແມ່ລາວ ແມ່ລາວເປັນໄຂ້ ຊີວິດປະກັນກັບພໍ່ລາວ. ບັດດີມາເຮົາ ເຮົາຕໍ່. ແຕ່ວ່າລ້ຽງເພິ່ນນີ້ຕັ້ງແຕ່ອາຍຸ 5 ປີ. ໂດຍ. ທາງເອື້ອຍນີ້ 6 ປີເນາະ. ໂດຍ. ທາງນີ້ກໍໄດ້ 11 ປີເນາະ. ໂດຍ. ຖືວ່າລ້ຽງມາຫຼາຍປີເຕີບເນາະ ຢູ່ນຳກັນນີ້ກະບໍ່ເຄີຍຮ້າຍລູກເຕົ້າເນາະ. ບໍ່. ຮັກແພງຄື ຮັກແພງຄື ລູກເຮົາເອງ ລູກເຕົ້າເຮົາເອງ ຄືລູກເຮົາ. ເບິ່ງໄທໂລກໄທບ້ານ ເຂົາຂີ່ລົດ ຂີ່ນັ້ນຈັບມືຖືມາເຂົາໄດ້ ແຕ່ລູກເຮົາມີແຕ່ເຮັດໄຮ່ເຮັດນາຊ່ອຍເຮົາ ບໍ່ເລີຍ ສົງສານ. ຂຶ້ນມາແລ້ວກໍໄຫ້. ໃຊ່. ຊ່ວງແລ້ວກໍໄວ້ໄຫ້ເອົາໄວ້. ຄິດວ່າ ໂອ້ຍ ລູກເກົ່າກໍຈົນຄືເອົາມາເກົ່າໄປເຮັດ. ເອົາ ພີ່ນ້ອງເອີຍເນາະ ຫຼັງຈາກວ່າບຸນໄດ້ນຳເຂົ້າສານມາສາມກະສອບເນາະ ມາໃຫ້ທາງຄອບຄົວນ້ອງທາຍກັບນ້ອງຫຍັງ ລືມຊື່ແລ້ວບາດນີ້ພີ່ນ້ອງເອີຍ ໄວບໍເນາະ. ເອົາ ຊື່ຫຍັງ ດຽວຈັ່ງຖາມໃໝ່ພີ່ນ້ອງເອີຍເນາະ. ເອົາ ພໍດີທາງພໍ່ເພິ່ນກະກັບມາພໍດີພີ່ນ້ອງເອີຍ. ເປັນຈັ່ງໃດມື້ນີ້ເນາະ ໄປຫາຊອກວຽກຊອກງານ ເຮັດໄດ້ຢູ່ບໍ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ເອົາ ຈັກເພິ່ນເຮັດອີ່ຫຍັງບາດນີ້ເນາະ ເຄື່ອນຍ້າຍໄມ້ຫຍັງເດ້ອອກມານີ້ ປວກກິນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ດຽວເຂົ້າຫາເພິ່ນອີກເທື່ອໜຶ່ງກ່ອນເນາະ. ໂອ້ ເຮັດຫຍັງເດ້ ກະລຸກກຸກກົວຢູ່ນີ້ ຮະ ເຮັດຫຍັງນີ້ນະ? ເອົາໄວ້ໃຫ້ດີ ໄມ້ໂຕນີ້ປູກກິນ. ໂອ້ ໄມ້ນີ້ຊິໄວ້ເຮັດຫຍັງ ຊິໄວ້ເຮືອນບໍ່ນີ້ນະ? ໂດຍ. ໂອ້ ສະບາຍດີ ສະບາຍດີອ້າຍ. ໂດຍ ສະບາຍດີນ້ອງຫຼ້າ. ໄດ້ຢູ່ບໍ່ໄປຊອກວຽກມື້ນີ້? ບໍ່ມີ. ບໍ່ມີຊ້ຳ. ໄປຢ້ຽມອ້າຍເຂີຍຢູ່ບ້ານກະຫານ ມັນລາວ. ອໍ ຢູ່ບ້ານກະຫານ. ໂດຍ. ໂອ້ ໂດຍ ໂດຍ ເນາະ. ອັນນີ້ນີ້ໄມ້ ເປັນໄມ້ກົມເນາະ. ໂດຍ. ໄມ້ກໍມີເທົ່ານີ້ພີ່ນ້ອງເອີຍ. ໂດຍ. ອັນນີ້ກໍຫາກໍຕັດ ເວລາຍາມເຮົາຖາງໄຮ່ກໍເລີຍກໍຕັດເອົາໄວ້. ໂອ້ ໄປຖາງໄຮ່ຕັດມາ. ໂດຍ. ມັນຍາກ ໄມ້ກົມກໍຍາກຢູ່ບ້ານນີ້ ມັນຫາຍາກເນາະ. ໂດຍ. ມັນຜູ້ກໍຊິລັກພຸ້ນເຮັດໄຮ່. ໂດຍ. ລູກຫຼານເອີຍ. ໃຫ້ເກັບຢູ່ນອກບໍ່ ມາໄວ້ພີ້? ໂດຍ. ອໍ ຖອນເຂົ້າມາພີ້ເນາະ. ເອົາ ເກັບ ເກັບ ພີ່ນ້ອງເອີຍເນາະ. ເວລາເສີດ ຝົນຕົກນີ້ ຄ່ຳເຈົ້າຊີນີ້ ບໍ່ທັນເຮັດດອກເຮືອນ ເຈົ້າຊີກະຕົກກ່ອນ ໄປທັບໃສ່ໄມ້ ໄມ້ກຸມຄ່ຳ. ໂດຍ ໂດຍ ເອົາ ເກັບໄວ້ເນາະ. ລຸງກ່ອນໂຕ ລຸງຊຸດນີ້ ຍັບເດີ ຍັບເດີ. ເກັບໄວ້ກ່ອນເນາະ. ເອົາ ເປັນໄດລະ ມາແລ້ວບໍ່ເຂົ້ານະ? ລອງແລ້ວບໍ່ ລອງມາກິນແລ້ວບໍ່ເຂົ້າມື້ນີ້? ນີ້ ຮະ ກິນແລ້ວ. ຍັງບໍ່ໄດ້ໜຶ້ງບໍ່? ມາແລ້ວບໍ່? ໂດຍ. ລອງມາກິນເບິ່ງເດີ. ໂດຍ. ເພາະວ່າເຂົ້າໂຕນັ້ນຍັງຢູ່ເນາະ ເຂົ້າໂຕອັນນັ້ນມາອີກມື້ອື່ນເນາະ. ໂດຍ. ເນາະ ໃສລະ ທາງເອື້ອຍເຈົ້າໄປໃສລະ? ໄປຫຼິ້ນ. ເອົາ ລາວໄປຫຼິ້ນແລ້ວມື້ນີ້ເນາະ ບໍ່ໄດ້ເຮັດຫຍັງເດ້. ຊື່ຫຍັງກໍເອື້ອຍ ຈະລືມນະ ມາຍເດ້ເນາະ. ໂດຍ. ຊື່ມາຍເນາະ ລືມເດ້ເນາະ. ນາງມາຍ ນາງມາຍເນາະ. ທາງພໍ່ນີ້ເປັນພໍ່ນ້າເນາະ. ໂດຍ. ພໍ່ນ້າເອົາລ້ຽງແຕ່ນ້ອຍ. ໂອ້ ມາພີ້ ມາພີ້ ມາພີ້ລະ ຢືນກັນດູ. ລ້ຽງແຕ່ເພິ່ນອາຍຸຈັກປີນີ້ນະ? ອາຍຸແຕ່ 5 ປີ. 5 ປີ ຕອນນີ້ ມາຍເລີ່ມແຕ່ 6 ປີ. ມາຍເປັນຜູ້ເອື້ອຍ ມາລ້ຽງແບບເຮົານີ້ ທຸກຍາກຕ້ອງເອົາ ແມ່ຮ້າງ ແຕ່ເລີຍລະ ແບບວ່າ ແບບລູກ ເຮົາບໍ່ໄດ້ຄິດໄດ້ສັ່ງເລີຍລະ ມັນຢູ່ ມັນໃຫຍ່ ເຮົາບອກເລີຍ ຕາມຫາພໍ່ເດີ ພໍ່ກົກ. ເຮົານີ້ເປັນພໍ່ນ້າ. ແຕ່ວ່າພໍ່ອັນເພິ່ນນີ້ ເພິ່ນປະກັນເດ້ ພໍ່ເພິ່ນນີ້ ໂດຍ ກັບແມ່ເພິ່ນເນາະ. ໂດຍ ປະ ເປັນໄຂ້. ແມ່ລາວ ແມ່ລາວເປັນໄຂ້ ຊີວິດປະກັນກັບພໍ່ລາວ. ບັດດີມາເຮົາ ເຮົາຕໍ່. ແຕ່ວ່າລ້ຽງເພິ່ນນີ້ຕັ້ງແຕ່ອາຍຸ 5 ປີ. ໂດຍ ທາງເອື້ອຍນີ້ 6 ປີເນາະ. ໂດຍ. ທາງນີ້ກະໄດ້ 11 ປີເນາະ. ໂດຍ. ຖືວ່າລ້ຽງມາຫຼາຍປີເຕີບເນາະ ຢູ່ນຳກັນນີ້ກະບໍ່ເຄີຍຮ້າຍລູກເຕົ້າເນາະ. ບໍ່. ຮັກແພງຄື ຮັກແພງຄື ລູກເຮົາເອງ ລູກເຕົ້າເຮົາເອງ ຄືສາຍເລືອດຂອງເຮົາ. ໂດຍ. ເຮົາຄິດວ່າລູກເອົາແຕ່ນ້ອຍ ລູກຜູ້ອື່ນ ແຕ່ວ່າຢູ່ນຳເຮົາ ເຮົາເປັນຮັບຜິດຊອບເລື່ອງເອົາແມ່ ຕ້ອງຮັບຜິດຊອບລູກ. ກໍເລີຍກະຮັກແພງ ກະເຕີບໂຕ ໃຫ້ໄປໂຮງຮຽນ ບັດຊອກຫາບໍ່ໄດ້. ເລີຍແບບລູກອອກໂຮງຮຽນແລ້ວກະໄດ້ 2 ທິດ 3 ທິດ ມັນສົງສານ ຄືເຮົານີ້ຫາວຽກຫາງານມັນບໍ່ພຽງພໍ. ກະລາເລີຍກະລູກມັນຕ້ອງລາອອກ ຕ້ອງອອກຈາກໂຮງຮຽນ. ໂດຍ. ອໍ. ແຕ່ປຶ້ມຊໍກະບໍ່ມີ ແຕ່ຄ່າເທີມແບບໄປໂຮງຮຽນອີກ ເງິນຄຳກະບໍ່ມີ ເວລາຮອດດອກແຄມ ໄປຫາລູກທາງເອື້ອຍນ້ອງ ໄປຫາ ໂດຍ ດອກແຄມ ອັນວ່າເຖົ້າ ອັນວ່າເພິ່ນເຮັດໄມ້ພອຍເນາະ. ໂດຍ. ອໍ. ໄປຫາໄດ້ມື້ໜຶ່ງ 10 20 ພັນ ໄດ້ແຕ່ລົດອີຫາງໄປ. ເຮົາເວລາກະໄລ່ເອື້ອຍນ້ອງໄປຫາດອກໄມ້ ເຮົາກະແຄມ ເຮົາກະໄປຫານຳເພິ່ນ. ໂດຍ. ເວລາຕອນແລງ ມາຕອນແລງກະບໍ່ໄດ້ເມືອ ມັນບໍ່ໄດ້ຕິດເປັນກິໂລ. ຈົນແກມກ່ອນ ເຮັດແບບນີ້ກ່ອນ ແກະກ່ອນ. ໂດຍ. ເອົາເນາະ ແບບສູ້ຊີວິດນຳກັນເບິດເລີຍພີ່ນ້ອງເນາະ ທັງຄອບຄົວເລີຍເນາະ. ໂດຍ. ຍາມຫາແຄມກະຫາແຄມເນາະ ຫາແຄມຂາຍ. ໂດຍ. ອໍ ນັ່ງລົງລູກ ນັ່ງລົງ ນັ່ງພີ້ ນັ່ງພີ້ ນີ້ນັ່ງນີ້ກໍໄດ້ ມາພີ້ ມັນຈັ່ງບໍ່ມືດເນາະ ມັນມືດ. ໄປນີ້ຂີ່ລົດຈັກບໍ່? ອັນ ໂດຍ ຕອນໄປຫາແຄມນະ. ໂດຍ. ໂດຍ ມັນໄປຂີ່ລົດຈັກ. ລົດຈັກທີ່ຫ້າງ. ໂດຍ ໃຜຂັບ? ເຈົ້າບໍ່? ເອື້ອຍບໍ່? ຮະ? ເອື້ອຍ. ອໍ ເຈົ້າຂັບເປັນບໍ່? ຂ້ອຍຂັບບໍ່ເປັນ. ເຮົາໄປນຳ ໄປຂີ່ສີ່ຄົນ. ໂດຍ ຊ່ວງຫາແຄມນີ້ກໍຫາແຄມຂາຍເນາະ. ໂດຍ. ຂາຍເປັນໂລເທົ່າໃດຕອນນັ້ນນະ? ໄດ້ໂລເທົ່າໃດ? ໂລ 6,000. ໂລ 6,000. ໂດຍ ຈັກມື້ເຮົາໄດ້ຂາຍບັດນີ້? ໄດ້ຂາຍແບບເຮົາແລ້ວເຮົາປອກເອົາ ແລ້ວປອກເອົາກໍໄປເຕັດເປັນກິໂລ ຂາຍດິບ. ຂາຍດິບເລີຍ. ໂດຍ ເວລາເຮົາຢາກຕາກແດດ ເຮົາຂາຍເປັນໂລ ໂລລະ 10,000. ໂລລະ 10,000. ໂດຍ. ອໍ ເວົ້າງ່າຍ ຕາມລະດູການນີ້ແມ່ນທັງແຕ່ລະຄູ່ແຕ່ລະຄົນນີ້ຊ່ອຍກັນຫາເນາະ. ໂດຍ. ອໍ ບັດໄດ້ເງິນໄດ້ຄຳ ແບ່ງໃຫ້ລູກໄປຊື້ສະບູ ບາງເທື່ອກໍບໍ່ມີ ລູກໃຫ້ແຈກຈ່າຍຊື້ແຕ່ເຂົ້າ. ໂດຍ ໄດ້ເງິນມານີ້ແມ່ນໃຫ້ພໍ່ກັບແມ່ຢ່າງດຽວແລ້ວເນາະ. ໂດຍ. ຫາໜໍ່ໄມ້ກໍຄືກັນ ຄືມື້ວານນີ້ໃຫ້ເຮົາໄປຊື້ ມາພີ້ ນ້ຳມັນແດ່ ມານັ່ງນີ້ເຈົ້າ. ນ້ຳມັນແດ່ ຊື້ນ້ຳມັນແລະຄືນຜູ້ມັນຊັກໃຫ້ ຍັງບໍ່ແລ້ວ. ໂດຍ. ເວລາບໍ່ມີເຂົ້າຕ້ອງຢຸດຊັກໃຫ້. ຫາຮັບຈ້າງກ່ອນ. ໂດຍ ໂດຍ. ມີໄປຫາເຮັດວຽກຂອງຕົນຂອງເຮົາເອງ ພາລູກໄປ. ໂດຍ ເປັນໄດອ້າຍ ກັບມາເຫັນເຂົ້າສີ່ກະສອບບັດນີ້? ໂດຍ ຂໍຂອບໃຈທາງ FC. ໂດຍ ໂດຍ ມາແລ້ວເຫັນກະເຂົ້າສີ່ເປົາເນາະ. ດີໃຈ ດີໃຈກິນຍຳ. ໂດຍ ໂດຍ. ຕອນເຮັດວຽກເຮັດງານ. ຄິດວ່າປະມານຈັກເດືອນອ້າຍເບິດນີ້? ປະມານຈະ ຈັ່ງວ່າແຫຼະ ກະບໍ່ເຄີຍໄດ້. ບໍ່ເຄີຍໄດ້ ເຮົາບໍ່ເຄີຍໄດ້ແບບເປັນກະສອບໃຫຍ່ຊີ້ເນາະ. ໂດຍ ໄດ້ແຕ່ເທື່ອໜຶ່ງກໍໄດ້ເງິນໄດ້ຄຳ ເຮັດວຽກເຮັດງານ ແຕ່ເປັນສອບໜຶ່ງ ກະສອບໜຶ່ງກະປະມານບໍ່ຮອດ ບໍ່ຮອດ ບໍ່ຮອດເດືອນ. ຢູ່ລາວໆ ເຄິ່ງເນາະ. ໂດຍ. ເພາະວ່າຫຼາຍຄົນເນາະ. ຫຼາຍຄົນ ແປດຄົນ. ອັນເດັກນ້ອຍມັນກິນບໍ່ແມ່ນຄື ມັນບໍ່ຄືຜູ້ໃຫຍ່ເນາະ. ໂດຍ. ແຕ່ຄືຜູ້ໃຫຍ່ນີ້ກໍຄືນ້ອງເພິ່ນເວົ້ານະ ອົດໃຫ້ນ້ອງກິນເນາະ. ໂດຍ. ບັດຜູ້ນ້ອຍບັດບໍ່ຈັກອົດເນາະ. ແມ່ນ. ມັນບໍ່ມີເຂົ້າກະເລີຍກັບມັນໄຫ້. ເຮົາບອກແບບບອກລູກ ຖ່າຍນີ້ບອກວ່າ ລູກເອີຍ ເຫັນວ່າເຂົາຍັງນ້ອຍ ຈົ່ງໃຫ້ນ້ອງແດ່ເດີ ເຈົ້າເອົານ້ອງ ບັດມັນໄຫ້ລຳຄານ. ໃຫ້ຈົ່ງໃຫ້ກ່ອນ ຖ້າເຂົ້າແລ້ວກະຕອນແລງໜຶ້ງນີ້ເດີ 2 ໂມງ 3 ໂມງໜຶ້ງ. ຄັນເຂົ້າມັນໜ້ອຍ ຖ້າໜ້ອຍ ໜຶ້ງມັນໜ້ອຍ ກິນໝົດກະໄດ້ ເຮົາກິນໝົດກະເລີຍ. ເຮົາພໍ່ແມ່ໄປຫາຂໍໃນ ໃນບ້ານນີ້ກໍໄດ້ ໃຫ້ພໍ່ແມ່ໄປຫາຂໍກິນ. ເວລາບາງຄັ້ງບາງຄາວ ເວລາໄປຫາໜໍ່ໄມ້ຫຼາຍ ຍາມເວລາໜໍ່ໄມ້ມັນອອກໃນເດືອນ 9 ເດືອນ 10 ນີ້ ເຮັດແຕ່ໜໍ່ໄມ້ກິນ ເຮັດແກງໜໍ່ໄມ້ກິນນອນ ໂດຍ ໃຫ້ລູກກິນ ຢ້ານລູກບໍ່ພຽງພໍ ແບບລູກກໍໄປເຕີບໂຕ. ໂດຍ ພໍ່ແມ່ໄດ້ຮູ້ຈັກແລ້ວ ຊີວິດພໍ່ແມ່ມີແຕ່ແບບນີ້ນັ້ນແຫຼະ. ໂດຍ ໂດຍ ໃຫ້ລູກເຕົ້າ ໃຫ້ຄວາມຮູ້ສຶກ. ໂດຍ ໂດຍ ເອົາ ກໍຍອມຮັບນ້ຳໃຈອ້າຍເພິ່ນຢູ່ພີ່ນ້ອງເນາະ ລາວລ້ຽງຮັກແພງຄືລູກຄືເຕົ້າແບບສາຍເລືອດເລີຍເນາະ. ແມ່ນ ບໍ່ໄດ້ຕິອີ່ຫຍັງເລີຍ. ໄປຖາມລະ ບໍ່ແມ່ນຢູ່ເວົ້າ ໄປຖາມໃນບ້ານ ຄືລູກໄດ້ເງິນໄດ້ຄຳ ຄັນສົມມຸດເຮົາໄດ້ ເຮົາໄປເຮັດງານ ມື້ໃດເຮົາໄປເຮັດງານ ເຮົາໄດ້ 40-50 ລະວັນລະ 200,000. ໂດຍ ເຮົາແບ່ງໃຫ້ລູກຜູ້ລະ 25 ຊື້ສະບູ. ເວລາເຮົາຂາດ ເຮົາກະບອກລູກກ່ອນ. ບາງເທື່ອເຮົາເມືອແຕ່ເຮືອນ ເມືອແຕ່ເຮັດງານອີ່ຫຍັງ ບໍ່ເຫັນແມ່ລາວໄປເຮັດຮັບຈ້າງໃຫ້ນຳ ໃຫ້ລູກເອົາໄວ້ຈົ່ງເດີ ບອກແມ່ເດີ ວ່າເຮົາຈະໄປຫາຊອກຫາງານຕໍ່ອີກ. ໂດຍ ຊ່ວງຫຼັງໆນີ້ໄປເຮັດງານຢູ່ກະຕູບນີ້ໄດ້ຜູ້ລະ 300,000. ອໍ ຂຶ້ນຢາງໂບງ ຂຶ້ນຢາງໂບງ ຫວຽດ. ໂດຍ ໄປກັບບໍ່? ໂດຍ ໄປກັບ ໄປນຳໝູ່ຢູ່ບ້ານນີ້ ເຂົາພາໄປ. ໂດຍ ໄປພໍໄດ້ ໄປກະບໍ່ໄດ້ຖືເຂົ້າຖືຫຍັງເດ້ ຂໍນຳຫວຽດ ຂໍກິນພຸ້ນ. ເອີ ຂໍກິນນຳຫວຽດ. ແບບອັນຫວຽດ ລູກແບບເຂົາໄດ້ເຕີບໄດ້ຫຍັງໄດ້ເຂົ້າ ແບບເຮົາບໍ່ມີ ຫວຽດຖາມເຈົ້າຄືບໍ່ມາເຂົ້າ ວ່າບໍ່ມີ ອຶດຢາກມື້ນີ້ ເຮົາໄປຂໍກິນແດ່ ກໍເລີຍນະ ຫວຽດຍັງມີນ້ຳໃຈຊ່ວຍຢູ່ດອກ. ເອົາໄດ້ ໄດ້ ເຮົາຊື້ເປັນເຂົ້າກ່ອງ. ໂດຍ ຄັນຫວຽດບໍ່ມານຳໝູ່ອີກ ໝູ່ຄູ່ໃຫ້ກິນ. ໂດຍ ວ່າຂໍຂອບໃຈອ້າຍນ້ອງ. ໂດຍ ໂດຍ ອັນນີ້ແຫຼະ ເຮົາເລີຍທຸກຍາກເລີຍ ແບບເຮົາໜຸ່ມນ້ອຍ ຢາໜຸ່ມນ້ອຍກໍຫາເງິນບໍ່ພໍເກັ່ງ ລ້ຽງລູກລ້ຽງເຕົ້າ ບັດເຮົາຫາເງິນຫາຄຳບໍ່ໄດ້. ໂດຍ ໂດຍ ອັນເສົານີ້ນີ້ຈັກ ເກັບໄວ້ຈັກປີແລ້ວເສົານີ້ນະ? ເສົານີ້ແຕ່ປີ 2022. ປີ 2022. ໂດຍ ເກັບນີ້ເງິນໝູ່ ລົດໝູ່ ຢູ່ບ້ານເຂົາເລີຍມາຊ່ວຍ ພໍແຮງນຳເຂົາ ໄປຊ່ວຍໜ້ອຍຈະໄດ້. ເປັນໄມ້ຫຍັງນະ? ໄມ້ອັນນີ້ ຈັກໄມ້ຫຍັງເດ້ ໝາກເຂົາກິນ ໝາກໄມ້ ໝາກຫຍັງເຂົາເອີ້ນກໍ ສາລາເຮົາກໍລືມລົງແລ້ວ. ເປັນແບບວ່າຖອກ ໄອ້ຖາກກາບອອກຊື່ໆເນາະ. ໂດຍ ແບບວ່າມັນກໍຫຼາຍປີແລ້ວ ບັດນີ້ມັນຢາກມອດກິນແລ້ວເນາະ. ມອດກໍຢາກເລີກ ກໍມັນຢາກອອກບາງທາງຫັ້ນເດ້. ມັນແຫ້ງແລ້ວ. ໂດຍ ເກົ່າຫຍັງມັນໄດ້ເທົ່ານີ້ເນາະ. ໂດຍ ເຈັດ ຢາກໄດ້ໄປເກົ່າ ອັນນີ້ແບບສຸດນີ້ ໄປລະ ໄປນຳເຂົາເດ້ ໄປ ເຂົາໄປເລື້ອຍ ບັດເຮົາໄປນຳ ປິ່ນໃຫ້ເຂົາໃໝ່ ກໍເລີຍເຂົາເລື່ອຍໃຫ້. ໂດຍ ໂດຍ ອັນນັ້ນມັນເປັນໄມ້ເຈົ້າບໍ່? ບໍ່ແມ່ນ ໂຕນັ້ນໄມ້ເອື້ອຍເຮົາທາງບ້ານຫ້ວຍລົວ ມາຝາກ ອັນຕອນໂຄວິດມັນບໍ່ແມ່ນຊິຂອງນ້ອງດອກ ໄປເລື່ອຍຢູ່ພູ ເຮົາເຮັດໄຮ່ນັ້ນແຫຼະ ບັດແຕ່ກີ້ເຂົາເອົາໄວ້ຢູ່ຕາລາງອ້າຍເຮົານີ້. ໂດຍ ອ້າຍເຮົານີ້ມັນຍັງຍ້າຍເຮືອນໄປຢູ່ ໃສ່ໄວ້ຕາລາງ. ໂດຍ ບັດນັ້ນເຂົາກໍບໍ່ມີເງິນມີຄຳ ເຂົາໃຫ້ ເຮົາບອກແລ້ວໄປ ຢ່າໃຫ້ເມືອເດີໃໝ່ ໃຫ້ອັນເພິ່ນມາເອົາ. ໂດຍ ແຕ່ວ່າເພິ່ນບໍ່ມີເງິນມາເອົາ ບໍ່ມີ. ເລີຍປະໄວ້ນີ້. ໂດຍ ອໍ ເນາະ ອັນທີ່ຈິງທີ່ບໍ່ແມ່ນດອກເວົ້າຕົວະເວົ້ານັ້ນ. ໂດຍ ທີ່ຈິງກໍຄືນ້ອງໆໄປຖາມລານ້ອຍກ່ອນ. ໂດຍ ບໍ່ແມ່ນໄມ້ຂອງເຮົາ ເຮົາບໍ່ມີ. ທີ່ຈິງນີ້ຂອງເຮົາ ໜຶ່ງ ສອງ ສາມ ສີ່ ຫົກ ແປດ ເຈັດ ນີ້ແຫຼະ. ໂດຍ ເນາະ ມີເທົ່ານີ້ກະເກັບຫຼາຍປີຍັງບໍ່ໄດ້ຫຍັງເນາະ. ຍັງບໍ່ໄດ້. ຫຼັກໆເລີຍກໍມີແຕ່ໄປຫາເງິນພໍໄດ້ຊື້ເຂົ້າຊື້ນ້ຳກິນເນາະ. ໂດຍ ພໍໄດ້ໝູນວຽນ. ໂດຍ ບາງຄັ້ງກໍຈົນວ່າອົດເນາະ. ໂດຍ ທັງລູກເຕົ້າຜູ້ໃຫຍ່ກໍໄດ້ ສອງຄົນເອື້ອຍນ້ອງນີ້ແມ່ນລູກຕິດແມ່ມາເນາະ. ແມ່ນ ແຕ່ວ່າລ້ຽງຕັ້ງແຕ່ ອາຍຸ 5 ປີ 6 ປີກັບ 5 ປີ. ໂດຍ ອໍ ຜູ້ນີ້ຫ້າ ອັນນີ້ເຮົາກະແບບ ເຮົາບໍ່ຮູ້ຈັກແຕ່ເລີຍກັນ ມັນຫ່າງກັບພໍ່ຈັກປີໃດມັນເກີດບໍ່ຮູ້ຈັກ ແຕ່ວ່າມັນຍັງນ້ອຍ. ຍັງນ້ອຍ ເຮົາຢູ່ນີ້ ເວລາເຮົາໄປເຮັດໄຮ່ ສັກໄຮ່ ອອງລາວນີ້ເລີຍ. ເຈົ້າອອງເລີຍ? ໂດຍ. ມັນໄຫ້ ມັນກໍຕິດ ຄືພໍ່ມັນ ຕິດເລີຍ ໂດຍ ຮັກແພງຈົນເຕີບໂຕສ່ຳນີ້ ວ່າອົດທົນລູກເອີຍ ໂດຍ ພະຍາຍາມ ເຮົາຕ້ອງສູ້ຊີວິດເພື່ອລຸ້ນລົນ ຈະເອົາຜົວເອົາເມຍ ສ້າງຄອບສ້າງຄົວ ຢູ່ເຮືອນພໍ່ທຸກສ່ຳນີ້ ໄດ້ສ້າງຄອບສ້າງຄົວ ເທື່ອໜ້າເທື່ອໃນ ໃຫ້ໄດ້ບໍ່ນີ້ກໍໄດ້ ມັນທຸກ ກໍຍອມຮັບນັ້ນແຫຼະວ່າຕ້ອງອົດທົນ ຕ້ອງສູ້ ໂດຍ ເພື່ອເຮົາເຮັດ ເພື່ອໄດ້ພາເຮັດປູກມັນແມ່ ໄປຫາໂລດ ຢ່າອາຍ ອາຍຫຍັງ ເຮົາຍ້ອນເຮົາທຸກເຮົາຍາກ ບໍ່ໃຫ້ລູກອາຍເນາະ ໂດຍ ບອກສອນລູກເນາະ ໂດຍ ວ່າຕອນຫຼັງໆນີ້ ພີ່ນ້ອງບໍ່ມານີ້ ໄປຮັບຈ້າງຢູ່ບ້ານຕົວນີ້ ໂດຍ ບ້ານໜອງແດງນີ້ ສອງເອື້ອຍນ້ອງທັງແມ່ ໄດ້ 300,000 ເຮົາຊື້ນ້ຳມັນ ຊື້ນ້ຳມັນກັບຊື້ເບກລົດຈັກເກົ່າ ອໍ ໝົດ ມັນກະຢາກໄຫ້ ວ່າຢ່າໄຫ້ແລ້ວລູກ ເຮົາກະເລີຍຢາກສັ່ງໄຫ້ແດ່ວ່າ ໂດຍ ນ້ຳມັນກະໝົດວ່າ ໃຫ້ຕ້ອງຊື້ ບັດໄປຊ່ວຍໄປນຳ ແບບໄປຮື້ໄຮ່ ຕອນນັ້ນ ພາລາວ ເຮົາຕັດພາເຈົ້າມາກອງ ລູກເອີຍ ມັນກະແດດ ມັນຕ້ອງເດັກນ້ອຍກະຕ້ອງບໍ່ ຢ່າໄປແລ້ວເນາະ ໂດຍ ແຕ່ວ່າ ໂດຍ ເຮົາບອກວ່າ ຢ່າພາລູກ ຢ່າພາຂີ້ຄ້ານໄປຕໍ່ ເຮົາຕ້ອງ ມື້ສາມສີ່ມື້ຕ້ອງເຮັດ ສີ່ຫ້າມື້ຕ້ອງຢູ່ວ່າ ບອກລູກຕ້ອງຊ່ອຍພໍ່ແມ່ແດ່ ຢູ່ລ້າໆກະບໍ່ແມ່ນບໍ່ໃຫ້ລູກຢູ່ ລູກຕົນຢູ່ແລ້ວ ມາຊີວິດຂອງພໍ່ນີ້ມັນຕົກຕ່ຳ ໂດຍ ແຕ່ຊີວິດຂອງເຮົາມັນເລີຍວ່າຫາເງິນບໍ່ພຽງພໍໃຫ້ລູກ ຈົນລູກມາໃຫ້ລຳບາກແບບນີ້ ເຮົາກໍເລີຍ ເວລາເຮົາຕ້ອງນັ້ນ ນ້ຳຕາຍ້ອຍ ຄິດໃຫ້ລູກມາເຮັດວຽກເຮັດງານ ໂດຍ ແບບນັ້ນ ຕ້ອງເວລາເຮົາຢູ່ແບບ ເວລາເຫງົາໆ ເຮົາຢູ່ແບບຕອນຊ່ວງ ໂອ້ ຄິດວ່າລູກເຕີບໂຕເປັນຜູ້ສາວຜູ້ບ່າວ ເປັນຄືລູກເຮົາເບິ່ງ ໄທໂລກໄທບ້ານ ເຂົາຂີ່ລົດ ຂີ່ນັ້ນຈັບມືຖືມາເຂົາໄດ້ ແຕ່ລູກເຮົາມີແຕ່ເຮັດໄຮ່ເຮັດນາຊ່ອຍເຮົາ ບໍ່ເລີຍ ສົງສານ ຂຶ້ນມາແລ້ວກໍໄຫ້ ໃຊ່ ຊ່ວງແລ້ວກໍໄວ້ໄຫ້ເອົາໄວ້ ຄິດວ່າ ໂອ້ຍ ລູກເກົ່າກໍຈົນຄືເຮົາມາເກົ່າບໍ່ໄດ້ເຮັດຫຍັງ ລູກເຮົາມັນລຳບາກນຳເຮົາຄືກັນ ສູ້ແບບນັ້ນ ໂດຍ ໂດຍ ອີ່ຕົນຢູ່ ອີ່ຕົນລູກນີ້ເນາະ ໂດຍ ໂດຍ ຂຶ້ນມາແລ້ວກໍໄຫ້ ລາວກໍໄດ້ ໂດຍ ເວລາເຮົາຄິດ ເຮົາຈົນໄຫ້ຢູ່ໄຫ້ ໂດຍ ນ້ຳຕາຍ້ອຍ ເຮັດກໍຄືເບິ່ງລູກເຕົ້າເຂົາກໍບໍ່ໄດ້ສ່ຳໃດ ມາຄືເຮົານີ້ ໜຸ່ມນ້ອຍຫາເງິນບໍ່ເກັ່ງ ວ່າ ໂອ້ຍ ໃຫ້ລູກຕ້ອງຊ່ອຍ ເວລາລູກມັນຢູ່ ເບິ່ງລູກຢູ່ ລູກເຂົາໄປນັ່ງລົດ ລົດນັ້ນ ລູກເຮົາມີແຕ່ຂີ່ລົດເອຫາງ ເຫັນລູກກໍອີ່ຕົນຢູ່ ໂດຍ ແຕ່ກະຄືຄິດໄປຄິດມາກໍເຮົາກໍພະຍາຍາມຫາຢູ່ເນາະ ໂດຍ ແລະຈັ່ງໃດກໍສູ້ໆໄປນຳກັນນີ້ແຫຼະເນາະ ໂດຍ ເຮັດຈັ່ງໃດຊະ ຊີວິດຄົນເຮົາມັນເລືອກເກີດບໍ່ໄດ້ເນາະ ແມ່ນ ຄືກັນກັບເຮົາ ຄືກັນ ເຮົາກໍເປັນຄົນທຸກຍາກຄືກັນ ແຕ່ວ່າສູ້ຄືກັນ ເຮົາກໍໄປ ໂດຍ ທຳງານຢູ່ໄທນີ້ກໍ 10 ປາຍປີເນາະ ໂດຍ ໂດຍ ຕັ້ງແຕ່ອາຍຸນ້ອຍໆ ໂດຍ ຈົນເຄິ່ງຄົນແລ້ວ ຄຸມື້ນີ້ກໍ 30 ປາຍ ໂດຍ ເນາະ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ ໂດຍ ແລະຊີວິດຄົນເຮົາຍັງບໍ່ສິ້ນສຸດ ກໍມີແຕ່ສູ້ກັນຕໍ່ໄປ ບໍ່ແມ່ນເລົ່າດອກ ຊີວິດຄືອ້າຍ ແຕ່ຊີວິດແຕ່ປີ 1999 ພໍ່ຕາຍຈາກຢູ່ນຳແມ່ ແຕ່ເວລາໝາກມີມັນສຸກ ບາດເລີຍບໍ່ມີເຂົ້າ ໄປຢູ່ໃນຕົ້ນໝາກມີມາກິນ ກິນໝາກມີ ກິນໝາກມີຕາງເຂົ້າ ໃຫ້ອີ່ມ ເວລາເຂົ້າຄອກງົວ ແບບເຂົາວ່າເມືອງົວ ເຂົາເຂົ້າຄອກ ເຮົາລົງມາງົວມາກິນໝາກມີເຮົາເຮັດຕົກ ເລີຍອອກມາແຖວບ້ານວ່າ ໂອ້ຍ ທຸກອີ່ຫຼີ ໂດຍ ໂດຍ ຈົນເກີດມາຈົນສ້າງຄອບຄົວກະຄືເກົ່າ ໂດຍ ໂດຍ ເອົາ ແລ້ວກໍສູ້ໆໜ້ອຍເນາະ ໂດຍ ເອົາ ມື້ນີ້ເຮົາກະຖືວ່າໄດ້ຊື້ເຂົ້າມາໃຫ້ແລ້ວເນາະ ໂດຍ ຂໍຂອບໃຈ ຖືວ່າທາງປະທັງການຫາໄດ້ຫຼາຍເຕີບບັດນີ້ເນາະ ໂດຍ ມີແຕ່ຫາເຮັດໄຮ່ເຮັດສວນ ແລ້ວກະຫາຄ້າຫາໜໍ່ໄມ້ຂາຍຄືເກົ່າເນາະ ໂດຍ ໂດຍ ໄດ້ມາກະເກັບອອມໄວ້ບັດນີ້ເນາະ ໂດຍ ເຂົ້າກໍພໍມີກິນແດ່ ໂດຍ ເນາະ ທາງບ່າວບຸນສາລະວັນກໍເອົາມາໃຫ້ສອບໜຶ່ງ ໂດຍ ບ່າວບຸນມາໃຫ້ສາມ ພໍດີເປັນສີ່ເນາະ ໂດຍ ເອົາເນາະ ແລະສະພາບເຮືອນຊານຫຼັງນີ້ນະ 7 ປີບໍ່? 7 ແຕ່ປີ 2017 ປີ 2017 ໂດຍ. ອໍ ແຕ່ວ່າດິນນີ້ເປັນເຈົ້າຂອງດຽວກັນເບິດເລີຍກັບອັນ ໂດຍ. ແມ່ນເນາະ. ໂດຍ. ເພິ່ນໃຫ້ຢູ່ແມ່ນເບິດເລີຍບໍ່ນີ້ນະ? ແມ່ນ ເຂົາຮອດກັບຕິດກັບເດືອນລະໜ້ອຍ. ເອົາໄປຢູ່. ໂດຍ ໂດຍ ຖ້າເຮົາຊິປຸກສ້າງນີ້ແບບອັນຖາວອນນີ້ກໍບໍ່ໄດ້ເນາະ. ບໍ່ໄດ້. ມີແຕ່ໄດ້ເຮັດແບບພໍດີຢູ່ ພໍຝົນບໍ່ຮົ່ວເນາະ. ຄັນແຕ່ວ່າເຮົາໄດ້ເງິນໄດ້ຄຳ ຊີວິດມັນໄດ້ເງິນໄດ້ຄຳ ໄປຂໍນຳເຂົາກ່ອນ. ໄປຂໍນຳເຂົາ ຄັນເຂົາເລີກເຂົາ ຄັນເຂົານະໂຍບາຍເຂົາໃຫ້ຕັງ. ໂດຍ. ເຮົາເປັນຕັງນະ. ບໍ່ມີ. ໂດຍ ບໍ່ດັງ ໄປເຮັດເຮືອນແບບນີ້. ອັນນີ້ກໍເຮົາ ຍ້ອນເຮົາທຸກຍາກ ເຂົາບໍ່ເວົ້າຫຍັງດອກ. ແຕ່ບັງເອີນກໍຄັນໄດ້ເງິນໄດ້ຄຳກໍຕັ້ງໄດ້ຫຼືບໍ່? ໂດຍ ໂດຍ. ແຕ່ດຽວນີ້ເຂົາຍັງບໍ່ໄລ່ ໃຈດີເຂົາວ່າ. ໂດຍ. ໃຈດີ ເຂົາບໍ່ໄລ່ ບໍ່ໜີດອກ. ເຂົາກໍຢູ່ນີ້. ໂດຍ ເນາະ. ນ້ຳຄືນ້ຳແລ້ວ ຄືບ່າວຫຍັງ? ບ່າວລຸງເຮີມ. ລຸງເຮີມ ແລ້ວມາເຂົ້າໃຫ້ເນາະ. ໂດຍ ສາມກົກ. ສາມຫຼັງຄາບໍ່? ໂດຍ ສາມ ທັງອ້າຍທັງ 7 ປີ. ໂດຍ ໂດຍ. ເຂົ້າມາ ແມ່ນເບິດເລີຍເນາະ. ໂດຍ. ຄ່ານ້ຳນີ້ເຮົາເສຍເດືອນເທົ່າໃດ? ເດືອນ ເວລາຊ່ວງຫຼັງໆນີ້ກໍເດືອນ 50 ປາຍ. ກໍຖືວ່າໂອເຄເນາະ. ໂອເຄ. 50 ໄປຫາໜໍ່ໄມ້ກໍແຫຼະ. ລູກ ຕອນນັ້ນບໍ່ມີຫຍັງ ໜໍ່ໄມ້ຍັງບໍ່ ຝົນບໍ່ມາ ຍັງແລ້ງ. ໄປຫາຮັບຈ້າງເຂົາຄືນ. ໂດຍ ໂດຍ. ຍົກອັນມັນນັ້ນເດ້ ເຂົາຄືນ້ຳມັນຫັ້ນເດ້ ໄປຮັບຈ້າງເຂົາ. ໄປມື້ໜຶ່ງກະ 70-80 ແສນໜຶ່ງກະໄດ້ ເຂົາໃຫ້ຕາມເວລາ. ໂດຍ. ຄົນດີ. ແຕ່ວ່ານ້ຳນີ້ ຖ້າທາງທີ່ດີກໍກິນແບບຕົ້ມແຫຼະເນາະ ເພາະວ່ານ້ຳມັນ ນ້ຳປະປາວ່າມັນສະອາດບໍ່ ມັນກໍບໍ່ສະອາດ ມັນກໍຢາກເປັນຂີ້ຂຸ້ຍຢູ່. ໂດຍ. ເພາະວ່າມັນ ນ້ຳບໍ່ໄດ້ກັ່ນກອງເດ້. ແມ່ນ. ເນາະ ແຕ່ວ່າອັນນີ້ຄືເວົ້ານະ ຈຳເປັນເນາະ. ໂດຍ. ແຕ່ກ່ອນຍັງເຕັກເນາະ ກິນນ້ຳຫ້ວຍເນາະ. ໂດຍ. ກິນນ້ຳຫ້ວຍ. ທາງບ່າວເຮີມຍັງບໍ່ໃຫ້ໄປ ຫາໄປຕັກນ້ຳຫ້ວຍໂຕນີ້ແຫຼະ. ຕັກກິນ. ໂດຍ. ມັນກະເລີຍວ່າສົງສານແບບເຫັນແມ່ເຖົ້າຫັ້ນໄປຕັກນ້ຳ ວ່າຕັກນ້ຳກິນໂຕນີ້ບໍ່ແມ່ເຈົ້າວ່າ. ໂດຍ ໂດຍ ໂດຍ. ແລ້ວກະເຂົາເລີ່ມມາຊ່ວຍເຫຼືອ ໃຫ້ດີອົກດີໃຈໃຫ້. ໂດຍ ໂດຍ ໂດຍ. ໃຫ້ໝັ້ນຍືນ ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ. ໂດຍ ໂດຍ. ຄົນເຈັບບໍ່ໄດ້ ຄົນໄຂ້ຢ່າມີ. ເນາະ ເອົາ ມື້ອື່ນນີ້ຟັງເບິ່ງ ຊິໄປຊັກໄຮ່ບໍ່? ໂດຍ. ບາງເທື່ອ ໃຫ້ລາວນີ້ໄປຫາໜໍ່ໄມ້. ລາວຊິໄປຫາໜໍ່ໄມ້ເນາະ. ມື້ວານນີ້ໄປສອງເທື່ອເລີຍວານເນາະ. ວານນີ້ສອງເທື່ອ ມື້ນີ້ວັນທິດ. ວັນທິດນີ້ຢຸດເນາະ. ໂດຍ. ໄປຊະເນາະ ມີແຕ່ມື້ນີ້ ຂໍຂອບໃຈ ໄປກ່ອນເນາະ ມື້ໜ້າພໍ້ກັນໃໝ່. ໂດຍ ໂດຍ. ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ໂດຍ. ໃຫ້ໂຊກໃຫ້ໝານ ຕື່ນໄດ້ເງິນໝື່ນ ອື່ນໄດ້ເງິນແສນ. ໂດຍ ໂດຍ. ສຸຂະພາບໃຫ້ໝັ້ນຍືນ. ໂດຍ ສາທຸເນາະ. ໄປຊະ ບ່າວໄປເດີລູກເດີ. ໂດຍ. ສູ້ໆເດີ. ໂດຍ. ສະບາຍດີລະ. ສະບາຍດີ. ໄປໆ ມື້ອື່ນຫາໜໍ່ໄມ້ຕໍ່ເນາະ. ໂດຍ. ໂອເຄ ໄປ ຫາໄດ້ຫຼາຍໆເດີ. ໂດຍ. ບ່າວຊິຊື້ເອົາດອກ ເມືອຝາກເມຍມື້ອື່ນນີ້ເນາະ. ເອົາ ພີ່ນ້ອງເອີຍເນາະ ໄດ້ຖາມພໍ່ລາວ ພີ່ນ້ອງເອີຍເນາະ ລ້ຽງຕັ້ງແຕ່ອາຍຸ 5 ປີ ພີ່ນ້ອງເອີຍ ທັງສອງຄົນເລີຍເນາະ ເປັນລູກຕິດພໍ່ມາ ລາວກໍອີ່ຕົນສົງສານຢູ່ ເຫັນລູກເຫັນເຕົ້າເຮັດວຽກເຮັດງານນີ້ ແຕ່ເຮັດຈັ່ງໃດລະວະເນາະ ຍ້ອນຄວາມທຸກຄວາມຍາກ ພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບມື້ນີ້ກະຂອບຄຸນກັນເນາະ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ໄປແລ້ວພີ່ນ້ອງ ຮ້ອນຫຼາຍ ສະບາຍດີເນາະ ຄ່ຳໆແລ້ວກໍຍັງຮ້ອນຢູ່ພີ່ນ້ອງເອີຍ. ໄປ ບາຍບາຍ. ໂອ້ ຢືນອັນວ່າຈົນມຶນແຂ້ງ ຕະຄິວກິນພີ່ນ້ອງເອີຍ.